ເຂົ້າໄປດ້ານໃນ. ສະພາບ ໂອ້ ອັນຕະລາຍຫຼາຍເນາະ. ເຈົ້າ ສະບາຍດີ. ມື້ນີ້ຊ່າງວີຈະມາແນະນຳມໍເຕີ ແລ້ວກໍຈະມາທຽບຄຸນນະພາບຂອງມໍເຕີວ່າຂອງແບຣນ ແລະ ແບຣນ BN ຄວາມແຕກຕ່າງມັນຢູ່ບ່ອນໃດເນາະ. ເບິ່ງສະພາບດ້ານນອກເນາະ ເຮົາກໍຈະເຫັນເລີຍວ່າແບຣນຂອງກໍຈະມີຂະໜາດໃຫຍ່ກວ່າຂອງເຮົາຫຼາຍ ແລະ ຂອງເຮົາອາດຈະນ້ອຍກວ່າເນາະ. ແຕ່ຢ່າຟ້າວຕັດສິນໃຈຍ້ອນວ່າໃຫຍ່ຫຼືນ້ອຍສະເພາະພາຍນອກເນາະ. ເຮົາມາເບິ່ງຕົວຈິງທາງດ້ານໃນກັນເລີຍວ່າມັນເປັນແບບໃດຂອງແບຣນອື່ນ. ນີ້ຄືສະພາບດ້ານໃນຂອງແບຣນອື່ນ ລັກສະນະກໍຈະເປັນມີຕົວບອດ ມີຕົວແຜງຄວບຄຸມ ແລ້ວກະມີຄາປາຊິເຕີເພື່ອກະຈາຍຄວາມຄຸມ ແລ້ວກະມີໄດມໍເຕີເພື່ອທຳງານຂອງຈັກຂອງອັນມໍເຕີປະຕູຮົ້ວເນາະ. ແລະ ຫັນມາທີ່ຂອງເຮົາເນາະ ແບຣນ BN ເນາະ. ໂອເຄ ທ່ານຜູ້ຊົມເຫັນວ່າຈັ່ງໃດ? ເມື່ອໄຂອອກມາແລ້ວ ຂອງເຮົາຈະມີຂະໜາດທີ່ໃຫຍ່ກວ່າ ທັນສະໄໝກວ່າ ແມ່ນບໍ່? ອັນນີ້ໃຫ້ທ່ານຜູ້ຊົມຕັດສິນໃຈເອງເດີ. ໃຫ້ເບິ່ງເນາະວ່າຕົວຈັກຂອງອັນມໍເຕີຂອງເຮົາເປັນຈັກຂະໜາດໃຫຍ່ ແລະ ມີຄຸນນະພາບດີສ່ຳໃດເນາະ. ກໍຄືລັກສະນະມັນຈະໃຫຍ່ເນາະ ແລ້ວກະຕົວແກນດ້ານໃນຂອງມັນກໍຈະເປັນທອງແທ້. ນີ້ຄືດ້ານໃນເລີຍເນາະ ໃຫຍ່ຫຼາຍ. ສ່ວນຕົວທອງນີ້ກໍເປັນທອງແທ້ເນາະ ທອງແທ້ ທອງປອມ ທອງເຄືອບ ໃຫ້ລູກຄ້າສຶກສາເອງໄດ້. ບໍ່ເຊື່ອຊ່າງວີເວົ້າກໍໄດ້ເນາະ. ແຕ່ນີ້ຄືຕົວຈິງທີ່ເຮົາແກະຕົວດ້ານໃນມາໃຫ້ລູກຄ້າເບິ່ງ ຂະໜາດໃຫຍ່ກວ່າຕົວແກນເລີຍ. ຫັນມາທີ່ມໍເຕີຕາມທ້ອງຕະຫຼາດ ຫຼືວ່າມໍເຕີແບຣນອື່ນເນາະ ກໍໄຟດ້ານໃນນ້ອຍຫຼາຍເນາະ. ກຳລັງໄຟ ກໍຮູ້ແຫຼະວ່າກໍໄຟມັນນ້ອຍຫຼືວ່າໃຫຍ່ນີ້ ມັນຈະຊ່ວຍໃນການດຶງຮົ້ວຂະໜາດໃຫຍ່ຫຼືນ້ອຍເນາະ ຄືແຮງມັນຈະນ້ອຍນຳ. ຖ້າວ່າຊ່າງໃດມີຄວາມຮູ້ກໍຈະຮູ້ໄດ້ເອງວ່າກໍໄຟໃຫຍ່ກັບນ້ອຍໆ ຕົວໃດມັນຈະດີກວ່າເນາະ. ບັດນີ້ເຮົາມາທີ່ຮູບຊົງ ແລະ ການເກັບສາຍຂອງສອງຕົວນີ້ເນາະ. ໂອ້ ອັນຕະລາຍຫຼາຍເນາະ ກ້ອຍສາຍແບບນີ້ມັນສາມາດເກີດໄຟຟ້າຊັອດ ຫຼືວ່າລູກຄ້າອາດມາຈັບອາດຈະເຄືອມທາງນອກໄດ້ເລີຍເນາະ. ແຕກຕ່າງຈາກຂອງເຮົາ ຂອງເຮົາຈະມີລະບົບການເກັບສາຍມ້ຽນ ກັນດູດກັນຊັອດເນາະ ເພື່ອບໍ່ໃຫ້ສາຍມັນມາໂຍງມາຍາງລົງມໍເຕີເນາະ. ນີ້ເບິ່ງຕົວຈິງເນາະ. ບັດນີ້ເຮົາມາເບິ່ງຕົວຕໍ່ໄປເລີຍ ກໍຄືຕົວທຳງານຂອງບອດມໍເຕີເນາະ. ອັນນີ້ກໍຈະເປັນຂອງດ້ານຂອງມໍເຕີຕະຫຼາດທົ່ວໄປເນາະ ຂະໜາດນ້ອຍຫຼາຍເນາະ ແລ້ວກໍຟັງຊັນໜ້ອຍ. ສ່ວນຂອງແບຣນ BN ຂອງເຮົາເນາະ ມັນໃຫຍ່ເພາະຫຍັງ? ເພາະວ່າມັນເປັນມໍເຕີທີ່ທັນສະໄໝຂຶ້ນເນາະ ຮອງຮັບໄດ້ຫຼາຍຮູບການ ບໍ່ວ່າຈະເປັນເປີດປິດຜ່ານມືຖື ເຊັນເຊີກັນໜີບ ແລ້ວກໍຄວບຄຸມລະບົບໄຟໃຫ້ມັນສະຖຽນເນາະ ບໍ່ໃຫ້ເກີດການຟ້າຜ່າລະບອດໄໝ້ຫຍັງ. ທາງມໍເຕີເຮົາຈະບໍ່ມີບັນຫາເລື່ອງນີ້ເລີຍເນາະ. ຕອນນີ້ເຮົາຈະຫັນມາເບິ່ງທີ່ຕົວແກນການທຳງານຂອງມໍເຕີເນາະ. ເບິ່ງຕົວແກນຕົວນີ້ເລີຍ ມັນຈະເປັນປະສົມອາລູມິນຽມເຄືອບເຫຼັກເນາະ. ຄືມັນດີກວ່າໝ່ອງໃດ ຄືມັນຈະບໍ່ເຂົ້າຂີ້ໝ້ຽນ. ຄືທຸກຄົນຮູ້ແຫຼະ ຄັນວ່າເຫຼັກມັນເຂົ້າຂີ້ໝ້ຽນ ກໍຄືອາຍຸການໃຊ້ງານມັນກະດ້ອຍລົງມາເນາະ ຈະບໍ່ມີເລື່ອງປ່ຽນຕົວນີ້ແນ່ນອນ ຊ່າງກໍຮັບປະກັນເນາະ. ສ່ວນຂອງນີ້ຫາກໍຊື້ມາເລີຍ ຮູ້ສຶກວ່າຈະມີໝ້ຽນເລັກນ້ອຍ. ສ່ວນດ້ານຂອງສີການເຄືອບຂອງມໍເຕີເຮົາຈະເປັນການເຄືອບກັນໝ້ຽນທີ່ແບບ 100% ເລີຍ ທີ່ຈະບໍ່ມີໝ້ຽນເຂົ້າມາແຕະຕ້ອງມໍເຕີເຮົາໄດ້ເນາະ ຈະບໍ່ຊຸດບໍ່ໂຊມ. ດ້ານໃນກໍຈະທົນທານ ທົ່ວໄປກໍຈະເປັນ ຄືບໍ່ຢາກດີປານໃດເນາະ ເພາະວ່າມັນຈະເກີດໝ້ຽນ ແລະ ເຮັດໃຫ້ມໍເຕີໃຊ້ງານ 2 ຫາ 3 ປີກໍຈະມີບັນຫາແລ້ວເນາະ ແລ້ວແຕ່ລູກຄ້າຕັດສິນໃຈເນາະ. ເພາະວ່າເລື່ອງລາຄາຫຼືຫຍັງມັນແຕກຕ່າງກັນແຄ່ບໍ່ກີ່ຮ້ອຍເນາະ. ຕົວນີ້ໃຫ້ລູກຄ້າເປັນຄົນຕັດສິນໃຈເອງວ່າຢູ່ກັບເຮົາ ຫຼືວ່າຈະໄປແບບນີ້ເນາະ. ແຕ່ຖ້າວ່າລູກຄ້າສັ່ງຊື້ ແລະ ເນັ້ນແບຣນ BN ຂອງເຮົາ ລູກຄ້າຕ້ອງໝັ້ນໃຈໄດ້ເລີຍວ່າຈະໄດ້ຂອງຄຸນນະພາບ. ແຖມບໍລິສັດຂອງເຮົາມີເຊີວິດດູແລມໍເຕີ ບໍ່ວ່າເກີດບັນຫາຫຍັງກໍຕາມແຕ່ ທີມງານຈະແລ່ນຫາລູກຄ້າພາຍໃນ 35 ນາທີ ຂອງເກົ້າຕົວເມືອງຂອງນະຄອນຫຼວງວຽງຈັນເນາະ. ສ່ວນຕ່າງແຂວງ ຫຼື ຕ່າງປະເທດບໍ່ເກີນ 1 ຊົ່ວໂມງເນາະ ແຕ່ວ່າກໍຈະມີຕົວແທນເຂົ້າໄປເບິ່ງໃຫ້. ວັນນີ້ເຮົາຈະມາເບິ່ງການໃຊ້ງານຂອງຣີໂມດຂອງແບຣນທົ່ວໄປເນາະ. ມີການໃຊ້ງານຢູ່ສາມສີ່ປຸ່ມເນາະ. ລະບົບ 10 ປຸ່ມດີບໍ່ ບໍ່ດີ ລ້າສະໄໝໄປແລ້ວເນາະ. ມາເບິ່ງຂອງເຮົາເນາະ ຂອງແບຣນ BN ປຸບ ນີ້ຫຼູຫຼາມາ ເຮົາຫ້ອຍຮຽງກັບລົດຟອດນີ້ ໂອ້ ແຍກກັນບໍ່ອອກເລີຍນະເຈົ້າ. ແຕ່ວ່າວິທີການໃຊ້ງານກໍຄືໜຶ່ງປຸ່ມເທົ່ານັ້ນ ເປີດປິດຢຸດທີ່ປຸ່ມດຽວ. ມໍເຕີເຮົາສາມາດປິດເອງໄດ້ ມີລະບົບອອໂຕເມຕິກ. ອັນນີ້ເຮົາຈະໄປຂັ້ນຕອນສຸດທ້າຍເນາະ ຄືຕົວຖານເນາະ. ມໍເຕີທົ່ວໄປນ້ອຍລະບາງຫຼາຍ ເກີດສະໜິມໄດ້ງ່າຍເນາະ. ແຕ່ມາທາງຂອງ BN ຂອງພວກເຮົານະ ເຮົາຄຳນຶງເຖິງຖານທີ່ມັນຕ້ອງໝັ້ນຄົງ ແລະ ຕ້ອງດຶງປະຕູທີ່ແບບໜັກຫຼາຍເນາະ. ສະນັ້ນຖານມັນຕ້ອງໃຫຍ່ໜາ. ສຳລັບທ່ານໃດທີ່ສົນໃຈສິນຄ້າແບຣນ BN ຂອງເຮົາເນາະ ສາມາດຕິດຕໍ່ທົ່ວປະເທດເລີຍເນາະ. ບໍ່ວ່າໃກ້ເຮືອນທ່ານຈະມີຮ້ານປະຕູນີ້ ຖາມເຂົາເລີຍວ່າມີແບຣນ BN ບໍ່ເນາະ ກໍຈະມີທົ່ວປະເທດເລີຍ. ສຳລັບມື້ນີ້ກໍຂໍກ່າວຄຳວ່າ ສະບາຍດີ.